ສະບາຍດີທຸກຄົນ, ມື້ນີ້ນິງກະຊິມາແຊທຣິກວິທີການຮັກສາສິວດ້ວຍຕົວເອງເນາະ ສະບັບແບບຄົນງົບໜ້ອຍຄືນິງຫັ້ນນະເນາະ. ມື້ນີ້ກະມາແບບສະພາບແບບໜ້າສົດແຮງມາກ, ໜ້າກຳລັງຈະນອນເນາະ, ກະຊິມີແບບປ້າຍສິວໜ້ອຍໜຶ່ງນີ້. ກະຊິແບບຂຶ້ນເລັກໆນ້ອຍໆ ອາດຊິມີຕົວເປັນຮອຍເນາະ, ນິງກະຊິປ້າຍ ແຕ່ວ່າອັນນີ້ເປັນໜ້າສົດເລີຍນີ້. ກວ່າຈະໄດ້ໜ້າສ່ຳນີ້ກະແບບ ໂອ້ ເຄີຍພັງມາແບບໜ້າພັງແຮງເນາະ. ດຽວຊິໃຫ້ເບິ່ງວ່າໜ້າເປັນແນວໃດ ເບິ່ງເລີຍ. ກະດັ່ງທີ່ທຸກຄົນເຫັນເນາະ ສະພາບໜ້າຕອນນັ້ນກະຄືແບບພັງແຮງຫັ້ນນະ, ເຮົາກະແບບບໍ່ໝັ້ນໃຈໃນຕົວເອງ ຈົນວ່າແບບເຈົ້າຂອງກະແບບແພນິກ ຈິດຕົກໄປເລີຍຫັ້ນນະ. ແບບມັນກະເປັນອີ່ຫຍັງທີ່ເຮັດໃຫ້ເຮົາບໍ່ໝັ້ນໃຈ ການຊິອອກໄປທາງນອກກະແບບຄົນອື່ນອາດຊິເບິ່ງເຮົາວ່າ ໂອ້ຍ ໜ້າບໍ່ງາມຈັ່ງຊັ້ນຈັ່ງຊີ້ ແບບບໍ່ເປັນຕາເບິ່ງບໍ່ຫຍັງ ກະໃນມຸມຄວາມຄິດເຮົາເນາະ. ບາງທີຄົນອື່ນອາດຈະບໍ່ຄິດແນວນັ້ນກະໄດ້ ແຕ່ວ່າເຮົາຄິດແນວນັ້ນເນາະ. ແລະມື້ນີ້ນິງກະຊິມາແຊທຣິກວ່າ ໂອເຄ daily skin care ເນາະ ໃຊ້ຫຍັງແດ່ ຈັ່ງໄດ້ໜ້າສ່ຳນີ້ ຫຍັງເນາະ ກະຊິມາແນະນຳໃຫ້ເບິດເລີຍເນາະ. ຂັ້ນຕອນທຳອິດກ່ອນຈະໄປລ້າງໜ້າກະຄື ນິງຈະເຊັດດ້ວຍ cleansing ເນາະ ເປັນ cleansing ຂອງ Garnier Micellar Water ເນາະ Salicylic BHA ນິງເຊັດໂຕນີ້ເນາະ ເພາະວ່າໂຕນີ້ແບບມັນຈະຊຳລະລ້າງອັນສິ່ງອຸດຕັນຢູ່ໃນຮູຂຸມຂົນເຮົາເນາະ. ໃຜທີ່ວ່າເປັນສິວອຸດຕັນນີ້ ສູດນີ້ເໝາະເລີຍເດີ ເພາະວ່າມັນແບບຈະເຮັດໃຫ້ໜ້າເຮົາສະອາດແຮງເນາະ. ຫຼັງຈາກເຊັດໜ້າແລ້ວເຮົາກະໄປລ້າງໜ້າປົກກະຕິເລີຍ. ສ່ວນວ່າແນວລ້າງໜ້າທີ່ໃຊ້ເນາະ ນິງບໍ່ໄດ້ໃຊ້ໂຟມເດີ ນິງໃຊ້ເປັນສະບູໃບບົວບົກຂອງ The Charming Garden ໃຊ້ເປັນໂຕນັ້ນເນາະ. ໂຕນີ້ແມ່ນໂຕທີ່ນິງໃຊ້ເອງຫັ້ນນະ. ສຳລັບໃຜທີ່ວ່າບໍ່ມັກໂຕນີ້ ກະອາດຈະໃຊ້ເປັນ cleanser ທີ່ວ່າມັນຕອບໂຈດກັບຜິວຕົວເອງກະໄດ້ນະ. ໂອເຄເນາະ ແລະຕໍ່ໄປເນາະ ນິງຈະມາແນະນຳເປັນ skin care ທີ່ວ່າໃຊ້ໃນຕອນກາງເວັນເນາະ ວ່າມີຫຍັງແດ່ ໃຊ້ຫຍັງແດ່ ແບບໃນຊ່ວງທີ່ວ່າເຮົາເປັນສິວ ສິວໜັກໆ ຫຼືວ່າເປັນສິວອຸດຕັນອີ່ຫຍັງຫັ້ນນະ ເຮົາກະຕ້ອງແບບພັກໜ້າ ພະຍາຍາມໃຊ້ແບບ skin care ທີ່ວ່າມັນບໍ່ໜັກໜາ ແລະກະບໍ່ອຸດຕັນຮູຂຸມຂົນເນາະ. ແລະນິງກະຈະໃຊ້ຢູ່ປະມານນີ້ເລີຍ ຕອນກາງເວັນເນາະ ປະມານນີ້. ນີ້ກະຈະເປັນ Tomato Gel ບໍ ຂອງ The Charming Garden ນີ້ ໃກ້ໆ ປະມານນີ້ເລີຍ. ໂຕນີ້ມັນຈະເຮັດໃຫ້ໜ້າເຮົາຊຸ່ມຊື່ນ ແລະກະໃສເນາະ. ມັນຈະມີບອກວ່າ no alcohol, no paraben, no silicone ແລະກະ no mineral oil ເນາະ. ຕອບໂຈດແຮງເດີ ສຳລັບຄົນເປັນສິວ. ໂຕນີ້ມັນຈະເຮັດໃຫ້ໜ້າເຮົາຊຸ່ມຊື່ນ ເພາະວ່າບາງຄົນກະອາດຈະເປັນສິວຈາກແບບອາການແພ້ຄຣີມຕ່າງໆບໍ ຫຼືວ່າແພ້ມົນລະພາວະອີ່ຫຍັງຕ່າງໆ ຫຼືບາງຄົນກະໜ້າແຫ້ງ ກະເຮັດໃຫ້ເກີດສິວໄດ້ເດີ ນີ້. ແລະນິງກະຈະຕາມດ້ວຍໂຕນີ້ Cica Revitalizing Cream ເນາະ. ໂຕນີ້ເປັນ moisturizer ເນາະ. ກະຄືແພດຫຼາຍໆຄົນເພິ່ນກະແນະນຳວ່າ ການໃຊ້ moist ນີ້ເຮັດໃຫ້ແບບໜ້າເຮົາມັນດີຂຶ້ນ ໜ້າເຮົາແຂງແຮງຂຶ້ນຫັ້ນນະ. ນິງໃຊ້ເປັນໂຕນີ້ເດີ. ໂຕນີ້ຜິວແພ້ງ່າຍ ຜິວເປັນສິວໃຊ້ໄດ້ເລີຍນະ. ໃຊ້ຕັ້ງແຕ່ໜ້າເປັນສິວຈົນດຽວນີ້ໜ້າເຊົາສິວແລ້ວ ນີ້ເນາະ ໂຕນີ້ເລີຍ. ຫຼັງຈາກໃຊ້ໂຕນັ້ນເນາະ ນິງກະຕາມດ້ວຍກັນແດດ. ນິງໃຊ້ເປັນກັນແດດຂອງ Cleanos ນະ. ໂຕນີ້ມັນຈະ SPF 50 PA ບວກໆເລີຍ. ໂຕນີ້ນິງໃຊ້ແລ້ວແບບຮູ້ສຶກວ່າມັນໃຊ້ດີ ປັບຜິວໜ້າເຮົາໃຫ້ສະຫວ່າງຂຶ້ນໜຶ່ງລະດັບ ແລ້ວກະແບບມັນບໍ່ອຸດຕັນຫັ້ນນະ. ຖືວ່າເປັນກັນແດດທີ່ວ່າຕອບໂຈດນະ. ສ່ວນໃຜທີ່ໃຊ້ບໍ່ຖືກກະອາດຈະຕ້ອງແນມຫາໂຕໃໝ່ ແຕ່ວ່າແນະນຳໃຫ້ເປັນເນື້ອສີຂາວບໍ່ໜັກໜາເດີ. ມັນຈະເຮັດໃຫ້ມັນບໍ່ກໍ່ສິວເພີ່ມ. ໂຕນີ້ແນະນຳເລີຍນະ. ໂອເຄເນາະ ຫຼັງຈາກທີ່ວ່າເຮົາທາກັນແດດແລ້ວ ເຮົາອາດຊິບໍ່ໝັ້ນໃຈອີ່ຫຍັງ ເຮົາກະຊິມີການແບບເຕີມຄິ້ວ ຫຼືວ່າເສີມແປ້ງເຂົ້າໄປເນາະ. ໂຕນີ້ເປັນແປ້ງຂອງ Sasi ເດີ ບໍ່ຮູ້ວ່າແນມເຫັນບໍ່ ນີ້ ມັນຈະເປັນປະມານນີ້. ແປ້ງໂຕນີ້ມັນຈະເໝາະສຳລັບຄົນເປັນສິວ ແລະກະບໍ່ເຮັດໃຫ້ໜັກໜາ ຫຼັງຈາກທີ່ວ່າເຮົາທ ຖ້າວ່າມັນຫຼຸດກໍເຮົາສາມາດເຕີມລະຫວ່າງວັນໄດ້ເດີ ໂຕນີ້ ມັນຈະບໍ່ກໍ່ໃຫ້ເກີດສິວເພີ່ມ ໂຕນີ້ແນະນຳເລີຍນະ. ທາງໃນນ້ອງກໍຈະແບບເປັນເນື້ອປະມານນີ້ ຖືວ່າຕອບໂຈດເລີຍແຫຼະ. ທີນີ້ເນາະ ເຮົາກໍບອກເປັນສະກິນແຄກາງເວັນໄປແລ້ວເນາະ ດຽວຈະມາແນະນຳສະກິນແຄກາງຄືນເລີຍນະ. ສະກິນແຄກາງຄືນກໍຈະບໍ່ຕ່າງຈາກໂຕເກົ່າຫຼາຍ ແຕ່ກໍຈະມີເຂົ້າມາເສີມໂຕໜຶ່ງເນາະ. ນີ້ເລີຍ ໂຕນີ້ເປັນເຊຣັມຄຸມສິວນະ. ເປັນເຊຣັມຄຸມສິວຂອງດອກເຕີຕອຍ ບໍ່ຮູ້ວ່າເຫັນຄັກບໍ່. ໂຕນີ້ນິງກະໄປໄດ້ມາຈາກຄລີນິກໜຶ່ງເນາະ ທີ່ວ່າໄປກົດສິວ. ໂອ້ ແນະນຳເລີຍເດີທຸກຄົນ ຖ້າວ່າເປັນສິວອຸດຕັນເນາະ ແນະນຳໃຫ້ໄປກົດອອກກ່ອນເດີ ເພາະວ່າເຮົາຮັກສາສິວອຸດຕັນຫັ້ນນະ ມັນຈະອອກ ນ້ອງຈະອອກມາເອງບໍ່ໄດ້ນະ ເຮົາຕ້ອງໄປກົດ. ອັນນີ້ແມ່ນ ໜ້ານີ້ໄປກົດປະມານສອງຄັ້ງນີ້ແຫຼະ ຖ້າວ່າສິວເຮົາບໍ່ຫຼາຍອີ່ຫຍັງຫັ້ນນະ ເຮົາກົດມາປະມານນັ້ນ ມັນກະຈະເຊົາແລ້ວຫັ້ນນະ. ແຕ່ຖ້າເປັນໜັກອີ່ຫຼີກະ ເຮົາກໍຕ້ອງໃຊ້ເວລາແດ່ຈັກໜ່ອຍນະ. ສ່ວນໜ້ານີ້ກະໃຊ້ເວລາຢູ່ປະມານ 3 ເດືອນເດີທຸກຄົນ ຈາກທີ່ວ່າແບບເຕັມເລີຍແຖວນີ້ ກະແບບໜ້າກັບມາໃສກ້ຽງຄືເກົ່າແລ້ວນະ. ໂອເຄເນາະ ຫຼັງຈາກໃສ່ເຊຣັມໂຕນີ້ແລ້ວນີ້ ເນື້ອນ້ອງກໍຈະແບບປະມານວ່າແບບອອກຫຍັງເຂົາເອີ້ນ ເປັນເນື້ອແບບດຳໆຫັ້ນນະ ກິ່ນກະຊິແບບຄືກິ່ນແປກໆຫັ້ນນະ ແຕ່ກະດີໄດ໋ທຸກຄົນ ກິ່ນແປກກະບໍ່ມີບັນຫາເນາະ ຖ້າວ່ານ້ອງໃຊ້ດີເຮົາກະໂອເຄຫັ້ນນະ. ຫຼັງຈາກນັ້ນລະກະຊິມາຕາມດ້ວຍໂຕນີ້ຄືເກົ່າເນາະ ໂຕທີ່ວ່າເຮົາໃຊ້ໃນຕອນກາງເວັນນັ້ນ ແຕ່ວ່າໂອເຄ ກາງຄືນເຮົາກະໃຊ້ຫັ້ນນະ. ແລ້ວກະຕາມດ້ວຍນ້ອງໂຕນີ້ເລີຍ ຄືເກົ່າເລີຍ. ແຕ່ຖ້າວ່າມື້ໃດເນາະ ທີ່ວ່າມັນເປັນສິວຂຶ້ນຫັ້ນນະ ແບບເປັນນູນໆ ຫຼືວ່າມັນມີຮອຍອີ່ຫຍັງຫັ້ນນະ ເຮົາກະອາດຈະໃຊ້ໂຕນີ້ປ້າຍຕື່ມເລີຍ ເປັນແປ້ງປ້າຍສິວຂອງ Excuse ເນາະ ໂຕນີ້ຫາຊື້ໄດ້ຕາມຫ້າງທົ່ວໄປເລີຍນະ. ໂອເຄເນາະ ທີ່ຜ່ານໄປກີ້ນີ້ກະເປັນການແບບຣີວິວສະກິນແຄທີ່ວ່ານິງໃຊ້ເອງເນາະ ທີ່ວ່າແບບເຮົາໃຊ້ແລ້ວມັນເຫັນຜົນຫັ້ນນະ ເຮົາກໍເລີຍຢາກມາແຊກັບຄົນອື່ນໆເນາະ ເພື່ອວ່າຄົນອື່ນຢາກລອງແບບໄປເຮັດຕາມ ແລ້ວແບບອາດຈະເຊົາຄືກັນບໍ່ ແຕ່ວ່າສູດນີ້ກໍອາດຈະຖືກກັບບາງຄົນ ແລະກໍບໍ່ຖືກກັບບາງຄົນ. ນີ້ກໍມາແຊຈາກປະສົບການຈິງນະ ເພື່ອເປັນແນວທາງໃຫ້ທຸກຄົນ. ຈັ່ງໃດກະຝາກກົດໄລກົດແຊຄລິບນີ້ໃຫ້ແດ່ເດີ ແລະກໍຢ່າລືມກົດຕິດຕາມພ້ອມ ເພື່ອເປັນກຳລັງໃຈໃຫ້ນິງໃນການເຮັດຄລິບຄັ້ງຕໍ່ໄປນະ. ຂອບໃຈທຸກຄົນທີ່ເບິ່ງກັນມາຮອດຈົນຈຸດນີ້ນະ. ບາຍບາຍ.